ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະພີ່ນ້ອງເນາະ. ມື້ນີ້ມາພົບກັບບ່າວພຸດອີກຄືເກົ່າເນາະພີ່ນ້ອງເນາະ. ມື້ນີ້ມາຕັດໄມ້ພີ່ນ້ອງເອີຍ. ສະບາຍດີກ້ອງແມ່. ສະບາຍດີແມ່. ເວົ້າເຂົານະ ຕັດໄມ້ເຜີ ຕັດໄມ້ເຮັດເຜີ ບໍ່ຕັດໄມ້ລະ ຕັດໄມ້ວ່າຊິເຮັດຕູບເນາະພີ່ນ້ອງເນາະ. ແຜນການເຮັດຕູບເນາະພີ່ນ້ອງເນາະ. ແກະ ກິນເຂົ້າທ່ຽງກັນພີ່ນ້ອງເນາະ. ເອີ ເຂົ້າແລ້ວແມ່. ເອີ ບໍ່ ສອງ ເອີ ຢ່າກິນ ເຂົ້າມາ ເຂົ້າມາ ດຽວພີ່ນ້ອງເດີ ກິນເຂົ້າທ່ຽງເດີ. ເມື່ອຍຫຼາຍພີ່ນ້ອງ ໝົດແລ້ວຄຸບ. ເອີ ແມ່ນ. ດຽວພີ່ນ້ອງໄດ້ກິນເຂົ້ານຳກັນເດີ. 10,000 ບໍ່ນີ້. ລືມຈ້ຳແຈ່ວ. ແຈ່ວຄັກ. ເອົາເລີຍ ກິນເຂົ້າດົງເຂົ້າປ່າ ກິນກາງແດດເລີຍພີ່ນ້ອງ ແຊບຫຼາຍ ແຊບຫຼາຍ. ມື້ນີ້ຄ່ຳແລ້ວພີ່ນ້ອງ ໄດ້ມາ ຕັດໄມ້ ເຮັດກະທ່ອມ ບ່າວພຸດຊິ ເອີ ນັ້ນນະ ຍາກແລ້ວນະ. ເອົາ ຈະອາທິດໃໝ່ແລ້ວ ບໍ່ຕິດຕາມ. ເພາະວ່າຈະໄດ້ອາທິດໃໝ່ ເຂົາມີຕິດຕາມ ເຈີຮະ. ເຮັດກະທ່ອມຫວ່າງນັ່ງຫຼິ້ນພີ່ນ້ອງເອີຍ. ນັ່ງເຢັນ. ເຈົ້າເອົາຕົວນັ້ນນີ້ກໍອາດຈະຕາຍອະ. ມັນຂຶ້ນຈັ່ງຊີ້ ມັນວິດກັນ 400 ໂລຄົນດຽວ. ສີ່ເສົາມີດອກດຽວ. ອະລັງການໂພດ. ແບບຫວານຄົນໝົດບ້ານ. ບາງຄົນເຂົາຊິກິນຢູ່ແລ້ວ. ເສຍງົບປະມານຢູ່ແລ້ວ. ອັນນີ້ຍໍເອງ. ໂອ້ໂຫ ມັນເຫັນວ່າຈະຂຳເນາະ. ຈ້າ. ອື່ນນະ ຍໍໄມ້ແທ້ຈັງ. ເນາະ ພີ່ນ້ອງເນາະ. ກິນເຂົ້າຈ້ຳແຈ່ວກໍແຊບ ພີ່ນ້ອງເອີຍ ກິນຢູ່ກາງດົງກາງປ່ານີ້. ອຸດສ່າໃຫ້ກິນອາຫານເດີ ພີ່ນ້ອງເອີຍ. ຈັ່ງຊີ້ ທຳມະດາ. ບ່າວວອດສັນຍາເລີຍເຂົາ. ອື່ນໄປ ອື່ນໄປ ອື່ນໄວແທ້. ແຊບຫຼາຍພີ່ນ້ອງເອີຍ. ຢູ່ກາງດິນກິນກາງຊາຍພີ່ນ້ອງເອີຍ. ຊີວິດບໍ່ໄດ້ຫຼູຫຼາ ເປັນແຄ່ຜູ້ບ່າວດຳນາ. ເຮີຫຼາຍໄຂ່ຍ້ອຍນະພີ່ນ້ອງເນາະ. ແຊບຫຼາຍພີ່ນ້ອງ. ຈັບກ້ອງໄປ ຣີວິວເບິ່ງໃໝ່ໃຫ້ເຂົາເບິ່ງນະ. ໄມ້ເຮັດໂຕບພີ່ນ້ອງເອີຍ ໄມ້ແດງຢ່າງດີພີ່ນ້ອງເນາະ. ຕັດໄມ້ນີ້ແຫຼະ ໄດ້ຫຼາຍຫຼັກເຕີບລະ ສີ່ຫຼັກພີ່ນ້ອງ. ກິນເຂົ້າຄາລາບໄປພີ່ນ້ອງ. ແຊບຫຼາຍ ແຊບຫຼາຍ. ເດີ ກິນເຂົ້າແລ້ວພີ່ນ້ອງເດີ. ມານ 4-5 ໂມງແລງພຸ້ນແຫຼະ ພີ່ນ້ອງ ໄດ້ກັບບ້ານກໍໄດ້. ຕອນນີ້ຢູ່ໄຮ່ຢູ່ນາຄືເກົ່າ ຫາຕັດໄມ້ຢູ່ໄຮ່ຢູ່ນາ ພີ່ນ້ອງ. ກິນເຂົ້າຕອນທ່ຽງ ກິນເຂົ້າແຊບຫຼາຍ ພີ່ນ້ອງ. ກິນນີ້ມາກ່ອນ. ດຽວປັ້ນໜຶ່ງ ພີ່ນ້ອງ ເຂົ້າ ພໍໄດ້ບ່າຍນີ້. ພີ່ນ້ອງ ຊິຂໍອຳລາພາຈາກ. ຢ່າລືມຝາກກົດໄລກົດຕິດຕາມບ່າວພຸດແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວພຸດເຮັດຄລິບຕໍ່ໆໄປເດີ ພີ່ນ້ອງເນາະ. ບ່າວພຸດຊິມາຈົບຄລິບພຽງສ່ຳນີ້ເດີ ພີ່ນ້ອງເນາະ. ເຈີກັນໃໝ່ໃນຄລິບໜ້າ. ຂໍຂອບໃຈ ພີ່ນ້ອງ. ບາຍບາຍ.